ທັກທາຍສະບາຍດີ ແລະກະສະຫວັດດີເດີທຸກຄົນເດີ ສະບາຍດີ ບັນຍາກາດຍາມແລງໆ ທຸກຄົນເດີ. ມື້ນີ້ກະອີກແລ້ວ ຕັ້ງແຕ່ຕອນເຊົ້າພຸ້ນແຫຼະ ສາວເພັດສະດີໄດ້ໄປຮັບຈ້າງທຸກຄົນເອີຍ ຮັບຈ້າງໂກຍປູນ ຂົນແຮ່ຂົນຊາຍ. ບາດນີ້ນະ ສາວເພັດສະດີໂກຍປູນກ່ອນນະທຸກຄົນເອີຍ. ຫຼັງຈາກໂກຍປູນແລ້ວ ກະຢູ່ກັບບ່າວແລ່ເພິ່ນ ຫຼານຊາຍນີ້ ເພິ່ນກະໄດ້ຍົກຍໍປູນຊອຍມາເຮັດເຮືອນເຂົາເຈົ້າທຸກຄົນ ຮັບຈ້າງ. ຮັບຈ້າງນີ້ເພື່ອຫາເງິນລ້ຽງລູກເດີທຸກຄົນເອີຍ ເພາະວ່າບໍ່ມີຄົນລ້ຽງລູກຊ່ອຍສາວເພັດສະດີ ສາວເພັດສະດີຕ້ອງໄດ້ຈຳເປັນທຸກຄົນຮັບຈ້າງ. ຫຼັງຈາກນັ້ນຂ້ອຍກໍເອົາດິນບລັອກມາກໍ່ທຸກຄົນເອີຍ ເອົາດິນບລັອກມາກໍ່ເຮືອນນີ້ແຫຼະ ກໍ່ເປັນອັນນີ້ໄປແລ້ວ ອັນນີ້ຍໍດິນບລັອກຂຶ້ນ ດິນບລັອກກະບັກໜັກໆໜຶ່ງ ຂົນມາແລ້ວກະຂົນໄປທຸກຄົນເອີຍ. ຂົນກັບໄປກັບມາກໍ່ຂຶ້ນ ບາດນີ້ເອົາລອງເບິ່ງ ອ້າຍຜູ້ຢືນຢູ່ນັ້ນແມ່ນເປັນອ້າຍຂ້ອຍເດີທຸກຄົນເດີ ແມ່ນເພິ່ນແນະນຳວິທີກໍ່ໃຫ້ຂ້ອຍ ເພິ່ນວ່າຄືເຮັດແບບນີ້ແບບນີ້ແຫຼະ ເວລາໄປກໍ່ໄປອີ່ຫຍັງຮັບຈ້າງມື້ໜ້າມື້ໃນກະຈັ່ງສຳບາຍ. ສຳລັບຂ້ອຍກະຈັດການໄປທຸກຄົນ ງວກໜ້າງວກຫຼັງບໍ່ເຫັນໃຜແລ້ວເດີ ເຮັດແນວໃດກະຢ່າແລ້ວບາດນີ້ ຈັດໄປເຕັມທີ່ ຍົກດິນບລັອກຈົນບໍ່ຢາກລຸກທຸກຄົນເອີຍ ເອົາໄປເອົາມາ ຕົກລົງ ບາດນີ້ອ້າຍຂ້ອຍມາຫຼຽວເບິ່ງ ໂອ້ ບໍ່ຢາກເຊິງປານໃດແລ້ວ ຂ້ອຍກະເຮັດທຳທ່າຊິຕອກໆໄປອີກຈັກໜ້ອຍ. ຈັ່ງນີ້ລະທຸກຄົນເອີຍ ລູກຊາວໄຮ່ໃຈຊາວນາ ສາວກຳມະກອນສູ້ຊີວິດທຸກຄົນ. ເບິ່ງບັນຍາກາດຂອງ ອັນນັ້ນກະເປັນເຮືອນນ້ອຍເດີທຸກຄົນເດີ ເພາະວ່າແຕ່ລະມື້ກະຂ້ອຍກະບໍ່ໄດ້ຄ່ອຍຊິໄປດອກ ຖືກບາງມື້ເພິ່ນຈ້າງກະໄດ້ພາກັນໄປທຸກຄົນ. ອ້າຍເພິ່ນກະມາຢືນເບິ່ງແລ້ວບາດນີ້ ເອົ້າ ມັນເປັນແນວໃດແລ້ວບາດນີ້ ມັນຄືບໍ່ໄດ້ແລ້ວ ອີແທ້ນະ ບໍ່ແມ່ນ ມັນບໍ່ໄດ້ທຸກຄົນ ເພາະວ່າມັນຫວີເຂົ້າໂພດນະ ຂ້ອຍກໍ່ໄປແລ້ວນະ ມັນຫວີເຂົ້າໄປແລ້ວບາດນີ້ ເອົາ ຈັບບລັອກຂຶ້ນມາໃໝ່ ຈັກໜ້ອຍເຫັນດອກບ່າວແລ່ເພິ່ນອີກຊິມາຊ່ອຍຂ້ອຍ ຈັກເພິ່ນຊ່ອຍຂ້ອຍປັບປິບປັບປິບໄປແລ້ວທຸກຄົນເອີຍ. ເພິ່ນກະໄດ້ຈັບນັ້ນຈັບນີ້ຊ່ອຍໄດ້ ບ່າວແລ່ເພິ່ນກະໄດ້ເອົາຄຸມາເດ້ ຂ້ອຍກະໄດ້ເອີ້ນເພິ່ນໃສ່ ເພິ່ນເອົາຄຸມາ ຄຸມາ ຄຸມາໃສ່ ເອົາໃສ່ດິນ ຂ້ອຍຊິຍໍບໍ່ລຸກແລ້ວບາດນີ້ ບ່າວແລ່ເພິ່ນຂົນດິນບລັອກມາໃຫ້ຂ້ອຍບາດນີ້ທຸກຄົນເອີຍ. ຫຼັງຈາກນັ້ນກໍຈັບເອົາດິນບລັອກຍົກໃສ່ ເຮົາຕ້ອງມີປູນຄັກແນ່ເດີທຸກຄົນເດີ ມີປູນແລ້ວກະມີຊາຍປົນໃສ່ກັນຫັ້ນນະ. ຫຼັງຈາກນັ້ນເຮົາກະກ່ອນ ບ່າວແລ່ເພິ່ນກະຍົກດິນບລັອກມາໃຫ້ໃນຊາວ ເອົາ ກໍ່ໄປ ກໍ່ໄປ ພໍບໍ່ດົນປານໃດ ເພິ່ນກະຄົງວ່າຊິໜັກແຫຼະ ຈັບຍໍ ຈັບຍໍຢູ່ ຂ້ອຍກະໄດ້ຮັບເອົານຳເພິ່ນ ຮັບເອົາແລ້ວຂ້ອຍກະມາວ່າ ເອົ້າ ຊິກໍ່ແບບໃດ ຂ້ອຍເຮັດຊຸບທາງໜ້ານັ້ນລົງ ແຕ່ມັນກະຊິບໍ່ໄດ້ທຸກຄົນເອີຍ ເຮົາຕ້ອງເຮັດໃຫ້ມັນພຽງກັນນະ ໃຫ້ມັນພຽງກັນ. ກໍ່ນີ້ແມ່ນສອງສາມຄົນເດີທຸກຄົນເດີ ຍັງແລ້ວເລີຍ ກໍ່ຜາຊາວທຸກຄົນເອີຍ ມາຮັບຈ້າງວັນລະ 150,000 ທຸກຄົນເອີຍ. ຊີວິດສາວເພັດສະດີຈັ່ງຊີ້ແຫຼະ. ຫຼັງຈາກນັ້ນກະໄດ້ໄປໂກຍປູນອີກ ໂກຍປູນນີ້ເຮົາຕ້ອງເອົາຊາຍ ແລ້ວກະເອົາປູນນຳມາໃສ່ກັນ ຊີມັງນະທຸກຄົນ. ສວານໄປສວານມາ ຕົກໃສ່ຄຸ ຂ້ອຍກະຊິໃຫ້ບ່າວແລ່ເພິ່ນຫິ້ວ ຂ້ອຍຫິ້ວໄປແລ້ວສາມລົກ ຂ້ອຍກະໃຫ້ບ່າວແລ່ເພິ່ນຫິ້ວໄປ ເອົາ ຫິ້ວໄປບາດ ຫິ້ວໄປ ບ່າວແລ່ກະຫິ້ວໄປແລ້ວບາດ ບ່າວແລ່ກະ ໂອ້ຍ ໜັກ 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 ບໍ່ໄຫວ ບໍ່ໄຫວ ສ່ວນຂ້ອຍກະວ່າ ໄປວ່າ ຊຸກລໍ້ອີກທຸກຄົນບາດນີ້ ຊຸກລໍ້ນີ້ຊິມາສວານເອົາດິນແຮ່ເດີທຸກຄົນເດີ ເອົາດິນແຮ່ ສ່ວນບ່າວແລ່ກະເປັນມືກ້ອງໃຫ້ຂ້ອຍ ໄດ້ບໍ່ ໄດ້ບໍ່. ຫຼັງຈາກນັ້ນຂ້ອຍກະສວານແຮ່ ສວານແຮ່ ສວານແຮ່ໃສ່ຫຼໍ່ທຸກຄົນເອີຍ. ຫຼືວ່າສອນການໃຊ້ເທື່ອເລັກເທື່ອນ້ອຍ. ທຸກຄົນໃຜແນ່ເຄີຍທຸກເຄີຍລຳບາກຄືສາວເພັດສະດີ ສຳລັບສາວເພັດສະດີສຸດຂີດແລ້ວ ສຸດຂີດ ແຕ່ວ່າທຸກຍາກລຳບາກແຮງອີ່ຫຼີເດ້. ແຕ່ລະມື້ບໍ່ໄດ້ຢູ່ບໍ່ໄດ້ກິນ ບໍ່ໄດ້ພັກບໍ່ໄດ້ຜ່ອນທຸກຄົນເອີຍ. ໂດຍຫາຢູ່ອັນໃດກໍຈັກໃຫ້ລູກມີແນວກິນ ເຂົ້າຕົ້ມຂະໜົມທຸກຄົນ. ຫຼັງຈາກນັ້ນກໍສວານໄປສວານມາ ສວານແຫແລ້ວທຸກຄົນ ເອົາກໍເຕັມລໍ້ໜຶ່ງແລ້ວບາດນີ້ ເຕັມລໍ້ແລ້ວ. ຂ້ອຍນະຈັກຊິບໍ່ໄດ້ສຸກ ຊິໃຫ້ບ່າວສີແລ່ເພິ່ນສຸກໃຫ້ຕາມສາຍນັ້ນແຫຼະ. ອັນນັ້ນບ່າວແລ່ເພິ່ນສຸກ ສຸກໄປກໍບໍ່ໄກປານໃດ ຄືໆນັ້ນ ສຸກໃກ້ໆນັ້ນ. ດິນເຮືອກໍສວານກັນ ແບບຂ້ອຍກໍ ເຂົາເຈົ້າກໍຊື້ນະ ດິນເຮືອນີ້ທຸກຄົນນັ້ນ ເພາະວ່າມັນໄກເດ້ ເຂົາກໍໄດ້ຊື້ ເພາະວ່າກໍຈະຫາວິທີໄປໃຫ້ໄປນີ້ ໂອ້ຍ ຄົນຊິຫານ້ຳເທົ່ານັ້ນ. ເອົາໄປທຸກຄົນ ສວານເຕັມເລີຍເດີທຸກຄົນເດີ. ຫຼັງຈາກທີ່ເຕັມແລ້ວ ຊິເຮັດຫຍັງຕໍ່ບາດນີ້ເນາະ? ສັງເກດເບິ່ງດີໆນະ ບ່າວແລ່ເພິ່ນວ່າຊິມາຫຍ້າໃຫ້ແລ້ວມາສຸກໄປ. ຂ້ອຍກໍເອີ້ນວ່າ ມາເດີ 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 ມາສຸກ ມາສຸກ. ເບິ່ງຂ້ອຍກໍຊິເມື່ອຍແລ້ວທຸກຄົນ ຕັ້ງແຕ່ເຊົ້າຈົນຄ່ຳ ກິນເຂົ້າກໍກິນກັບຕຳບັກຫຸ່ງທຸກຄົນ. ຕອນຕຳບັກຫຸ່ງຂ້ອຍບໍ່ໄດ້ອັດທຸກຄົນ ບໍ່ໄດ້ອັດໃຫ້ທຸກຄົນເບິ່ງຕອນກິນເຂົ້າ. ສ່ວນຫຼາຍຂ້ອຍຈະບໍ່ໄດ້ອັດຄລິບໃຫ້ລົງເນາະ ຕອນກິນເຂົ້າທຸກຄົນເນາະ. ບາດນີ້ກໍໃຫ້ຫຼານຊາຍເພິ່ນສຸກໄປ ໄປ ໄປມາແລ້ວກໍເອົາມາຖອກຢູ່ນີ້ ເອົາມາຖອກປາໄວ້ລົງໄປທຸກຄົນເດີ. ຖອກປາໄວ້ລົງ ມັນກໍມີປາຫຼາຍເດ້. ຫຼັງຈາກນັ້ນເຮົາກໍຈະຕ້ອງມາຂະເລ່ນ ຂະເລ່ນ ຂະເລ່ນ ແຊ່ນ້ຳລົງໄປ ຖອກນ້ຳລົງໄປ ແຊ່ໄວ້ກ່ອນຈັກນາທີໜຶ່ງ 2 ນາທີ ມັນກໍປ່ອຍ ປ່ອຍລົງອີກບາດນີ້ ເອົາລົງໄປອີກບາດນີ້ ເອົາລົງໄປ ປ່ອຍແບບນີ້ເລີຍທຸກຄົນ. ເອົານ້ຳມາຕົ້ມໃສ່ໝົດເລີຍທຸກຄົນ ເອົາປູນແລ້ວກໍເອົາແຮ່ ແລ້ວກໍເອົາຊາຍ ໃສ່ນ້ຳດຽວເລີຍເດີທຸກຄົນເດີ. ອັນນີ້ວິທີເຂົາເຈົ້າ ໃສ່ແຮ່ໃສ່ຊາຍ ເຂົາກໍຈັບຈົກໄປຈັບຈົກມາ ໃຫ້ເພິ່ນບິດໄປກໍໄດ້ ສ່ຳເພິ່ນໄດ້ປາທຸກຄົນເລີຍ. ປາທີ່ວ່າຢູ່ຕົວນີ້ມັນຊິເປັນຂອງຜູ້ຊາຍເຮັດນະ ຜູ້ຍິງກໍຊິເຮັດໄດ້ຢູ່ ແຕ່ພວກທີ່ແຂງແຮງນັ້ນເລີຍ. ສຳລັບຂ້ອຍກໍແຂງແຮງຢູ່ທຸກຄົນ ຫາກບໍ່ກ້າເຮັດໜັກ. ຈາກນັ້ນອ້າຍຂ້ອຍກໍສວານໄປສວານໄປລະໄດ໋ ກວາດໄປກວາດມາກໍໃກ້ຊິໝົດແລ້ວ. ບ່າວສີແລ່ເພິ່ນກໍຍ່າງຕັດມາອີກ ຈັກເພິ່ນຢາກເຮັດ ເປັນຫຍັງແລ ເປັນຫຍັງ ສ່ອງເບິ່ງ. ສ່ວນຂ້ອຍກໍບອກໃຫ້ເພິ່ນນັ້ນ ໄປ ໄປ ໄລ່ບ່າວສີແລ່ໄປ. ຈັກໜ້ອຍກໍເຫັນແລ້ວ ອ້າຍຂ້ອຍຜູ້ໜຶ່ງຍ່າງມາອີກເດ້ທຸກຄົນເອີຍ. ອັນນີ້ອ້າຍຂ້ອຍຜູ້ນີ້ຜູ້ທີສາມເດີທຸກຄົນເດີ. ຜູ້ທີສາມລາວກໍເອົາເມຍກໍເມືອສູ່ເມຍທຸກຄົນນະ. ຫຼັງຈາກນີ້ກໍອ້າຍເພິ່ນ ອ້າຍຂ້ອຍຜູ້ນີ້ຊິເປັນຜູ້ກົກທຸກຄົນນະ ກໍຊິມາເວົ້າແນະນຳໂນ່ນນີ້ຫັ້ນນີ້ຫັ້ນແຫຼະທຸກຄົນນະ. ເປັນຈັ່ງຊັ້ນຈັ່ງຊັ້ນເດ້. ຂ້ອຍຍໍນະເຕັມຄຸນັ້ນເລີຍເດ້ທຸກຄົນເດີ. ຕອນຂ້ອຍຍໍນະ ໃຫ້ຂ້ອຍຍໍເປັນຫຍັງເຕັມຄຸໜຶ່ງນະ. ແຕ່ເຂົາເຈົ້າເປັນຜູ້ຊາຍ ສ່ວນຂ້ອຍເປັນຜູ້ຍິງ ຂ້ອຍກໍຍັງຍໍເປັນເຕັມຄຸຫັ້ນ. ບ່າວແລກໍຍັງບໍ່ແລ້ວໃຈ ກັບມານັ່ງຢູ່ນີ້. ອັນນີ້ອ້າຍຂ້ອຍເດີທຸກຄົນເດີ. ເທ່ມາ ມັນກໍຈັກເວົ້າຫຍັງແວບໆໆໆ. ຕໍ່ໜ້າຫັ້ນຈະເປັນທາງຫຼວງນະທຸກຄົນນະ. ລົດລາງແລ່ນກັບໄປກັບມາ ກໍເລີຍເຫັນລົດສະດວກສະບາຍຢູ່. ໂອ້ຍ ກໍ່ໄປ ຍົກໄປທຸກຄົນ. ເທາະໃສ່ອີກບ່ອນເກົ່າ. ເພາະວ່າເຂົາເຈົ້າເທຄານມັນຊື່ໆທຸກຄົນເອີຍ. ຍັງບໍ່ທັນໄດ້ກໍ່ອີ່ຫຍັງດອກ ເທຄານມັນໄວ້ ຄືວ່າກໍ່ຝາຊາວມັນ. ເອົາ ທຸກຄົນເອີຍ ຄລິບນີ້ກໍບໍ່ມີຫຍັງຫຼາຍເດີ. ຂອບຄຸນ ຂອບຄຸນຄົນທີ່ເຂົ້າມາ. ຜູ້ນີ້ແມ່ນນ້ອງເຂີຍຂ້ອຍເດີ ແມ່ພໍ່ນ້ອງຄິງ. ຂ ອບຄຸນ ຂອບຄຸນນະທຸກຄົນທີ່ເຂົ້າມາເບິ່ງ ແລ້ວກໍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງສາວເວດສະດີ. ຂອບໃຈຫຼາຍໆເດີທຸກຄົນເດີ. ອ້າຍຂ້ອຍວ່າບໍ່ພາອອກໄປໃສ ກໍຊິພາໄປເບິ່ງກະຕ່າຍ ສ່ວນຂ້ອຍບໍ່ຢາກໄປແລ້ວທຸກຄົນເດີ ຢາກເມືອແລ້ວ. ຂໍຂອບໃຈ ບາຍບາຍ.